ເນປານນັ້ນແຫຼະພີ່ນ້ອງ. ນ້ຳສັກສິດວັດອົງຕື້ຈົ່ງອອກລິດ ແມ່ນ. ໃຫ້ໄວໆ ໃຫ້ໄວໆ. ໃນເມື່ອເນປານເຂົາເຮັດແບບນັ້ນແລ້ວ ເຫດຜົນພີ່ນ້ອງ ເຫດຜົນຫຍັງ? ເຫດຜົນປະຊາຊົນເຂົາເຫັນຄວາມເສຍຫາຍ, ເຫດຜົນປະຊາຊົນເຂົາເຫັນຄວາມລື່ນລ້ຳຕ່ຳສູງ. ລູກຫຼານຢູ່ໃນປະເທດ ເປັນຫຍັງເຂົາຈັ່ງເບື່ອເມົາ? ເປັນຫຍັງເຂົາຈັ່ງໃຫ້ລູກຫຼານນັ້ນມອມເມົາຢາເສບຕິດ, ເຫຼົ້າຢາປາແປ້ງ, ສັງຄົມເປື່ອຍເຫຍື່ອຍ? ເປັນຫຍັງ? ເນປານກໍເປັນແບບດຽວກັນ, ແຕ່ວ່າລູກຫຼານເນປານເຂົາບໍ່ຄ້ອຍຕາມ, ເຂົາບໍ່ຄ້ອຍຕາມຄືລູກຫຼານປະເທດລາວ. ລູກຫຼານປະເທດລາວນີ້ຕິດຢາເບິດແລ້ວ, ໜີໄປເຮັດວຽກຢູ່ຕ່າງປະເທດ, ຂົນເງິນມາເທົ່າໃດກໍບໍ່ພໍ, ສົ່ງມາເທົ່າໃດກໍບໍ່ພໍ, ເພາະວ່າມັນຝືດເຄືອງ, ມັນອຶດຢາກ. ເນປານກໍເຊັ່ນກັນ, ໄປເຮັດວຽກຢູ່ພຸ້ນ ກາຕາ, ກໍຕາຍຢູ່ກາຕາ. ຫຼາຍຄົນເຂົາຂັງໄວ້ໃຫ້ເຮັດວຽກແບບນັກໂທດວ່າຊັ້ນໄປ, ຄົນເນປານ. ໄປເຮັດວຽກຢູ່ຫຼາຍປະເທດ, ຄົນເນປານນີ້ມັນທຸກ, ຂົນເງິນມາຊ່ອຍພໍ່ແມ່ເທົ່າໃດກໍບໍ່ໄຫວ, ແຕ່ວ່າເຈົ້ານາຍໃນເນປານລວຍອູ້ຟູ້, ຫຼິ້ນກິນຟຸມເຟືອຍ, ໄປທ່ຽວຕ່າງປະເທດ, ອວດອ້າງ, ຊື້ລົດຫຼູມາຈອດອ້າງ, ແບບດຽວກັບປະເທດລາວ, ປຸກບ້ານຫຼັງໃຫຍ່ອວດອ້າງພວກເຈົ້ານາຍ. ຂ້າພະເຈົ້າສະໃຈຕອນວ່າບ້ານຫຼັງໃຫຍ່ຖືກໄຟເຜົານີ້ແຫຼ້ວ, ສະໃຈແຮງ. ສະໃຈແຮງບ່ອນວ່າ ຕອນບ້ານຫຼັງໃຫຍ່ຖືກເຂົາເຜົານີ້ແຫຼະ, ຕອນທີ່ວ່ານາຍົກຕ້ອງແຂວນເຮລິຄອບເຕີໜີນີ້ແຫຼະ, ຄັກໃຈແຫຼະຕອນນີ້ນະ. ຂ້າພະເຈົ້າເຫັນວ່າເນປານ, ລູກຫຼານເນປານລຸ້ນໃໝ່, ເຂົາຮ້ອງວ່າ Gen Z, Generation Z ເຂົາຮ້ອງ. ເດັກນ້ອຍລຸ້ນໃໝ່ນີ້ ເຂົາສາມາດປ່ຽນແປງລະບອບການປົກຄອງດ້ວຍໂຕເຂົາເອງ. ເຂົາເປັນເຈົ້າຂອງປະເທດ, ເຂົາເປັນເຈົ້າຂອງອະທິປະໄຕ, ເຂົາສາມາດກຳນົດອະນາຄົດເຂົາໄດ້. ພວກເຖົ້າ 70-80 ປີ ສ້າງຄວາມຊົ່ວ, ສ້າງຄວາມເລວໄວ້ໃນແຜ່ນດິນ, ດັ່ງບັກທອງລຸນ ສອນໄຊນີ້, ມັນຕ້ອງອອກໄປ, ມັນຕ້ອງພິນາດ. ນີ້ແບບດຽວກັບເນປານ. ມາເດີ, ແລ້ວຄົນລາວທາງນອກນີ້ໃຫ້ຕື່ນໄວໆເດີ. ມີແຕ່ສົນຢາບ້າ, ເສບຕິດອຳນາດແກວແມ່ນບໍ່ລະ? ນັ້ນລະ, ມັນເປັນແບບນັ້ນລະ. ໃນຕອນນີ້ມັນຢ້ານຕາຍ. ບັກທອງລຸນຢ້ານຕາຍ, ຕ້ອງເອົາທະຫານຣັດເຊຍມາຝຶກມາຊ້ອມ, ຊິຕໍ່ຕ້ານອາເມລິກາ, ຕໍ່ຕ້ານອິດທິພົນອາເມລິກາ, ກຽດຊັງອາເມລິກາ. ໃກ້ແລ້ວເດີ, ໃກ້ແລ້ວເດີ. ສາທຸ, ຂໍໃຫ້ໄວໆເດີພີ່ນ້ອງເດີ. ສາທຸ, ຂໍໃຫ້ມີອະພິນິຫານເດີ. ຂໍໃຫ້ນ້ຳສັກສິດວັດອົງຕື້ຈົ່ງອອກລິດ ແລະ ທຳໃຫ້ລະບອບຜະເດັດການນີ້ພິນາດໄປເດີ. ໄວໆເດີ. ໂດນັລ ທຣຳເອີຍ, ໃຫ້ເຈົ້າສຳເລັດເດີໜ້າທີ່ຂອງເຈົ້ານະ. ໃຜຊິກຽດຊິຊັງເຈົ້າກະຢ່າ, ໃຫ້ເຈົ້າສຳເລັດໜ້າທີ່ເດີ. ໃຫ້ເຈົ້າປາບໂຈນໃນໂລກນີ້ໃຫ້ມັນເບິດໄປເດີ ນະ. ເນປານເປັນແບບນັ້ນແຫຼະ. ລາວແດງໃນຕອນນີ້ມິດງຽບ, ຫົວໃຈຂວ້ຳໃຈຫງາຍພີ່ນ້ອງ. ອາມິໂກ ເຂົາຫົວໃຈຂວ້ຳໃຈຫງາຍແລ້ວ. ເປັນຫຍັງ? ເພາະວ່າບໍ່ຢາກເວົ້າ, ບໍ່ຢາກອອກຂ່າວ. ເນປານເກີດຫຍັງຂຶ້ນກໍບໍ່ຢາກອອກຂ່າວ, ບໍ່ຢາກໃຫ້ທີວີຄົນເຫັນ, ປິດໄວ້. ປິດໄວ້ປານໃດກໍບໍ່ຢູ່. ເຂົາບໍ່ໄດ້ຟັງຊ່ອງລາວ, ຂ່າວລາວບໍ່ເວົ້າ, ເຂົາກໍໄປເບິ່ງຂ່າວໄທ. ເຂົາບໍ່ໄດ້ເບິ່ງຂ່າວໄທ, ເຂົາກໍມາຟັງລຸງສຸນທະລາເວົ້າ. ໂອ້ຍ ຂອບໃຈນຳພວກເຈົ້າເດີລູກຫຼານເອີຍ. ໃຫ້ພວກເຈົ້າເຂັ້ມແຂງ, ອາຍຸໝັ້ນຂວັນຍືນ, ໃຫ້ພວກເຈົ້າຮັ່ງມີເປັນດີເດີ, ໃຫ້ພວກເຈົ້າຜາບແພ້ໝູ່ມານສັດຕູ, ໃຫ້ພວກເຈົ້າປາບໂຈນລາວແດງໃຫ້ມັນໝົດໄປເດີ. ນີ້ ອັນນີ້ແຫຼະ. ແລ້ວພວກລູກເຈົ້າລູກນາຍນັ້ນ ມັນບໍ່ສາມາດສູ້ປະຊາຊົນໄດ້ດອກ, ສູ້ປະຊາຊົນບໍ່ໄດ້. ເປັນຫຍັງ? ເຫັນແລ້ວບໍ່ ລູກຜູ້ນຳເນປານ? ບາດປະຊາຊົນລຸກຂຶ້ນຄ້ອນເຂົາໄລ່ລ່າແຫຼະ, ໂຕນເຮືອນໂຕນຊານ, ຕົກເຮືອນຕົກຊານຕາຍ, ໂດດລົງນ້ຳ, ໂດດລົງສ້ວມຖ່າຍ ໂດດລົງຕາຄອງທີ່ມັນເໝັນໆ ເພາະໜີຕາຍ. ໂອ້ຍ ຢາກເຫັນເດ້ ຢາກເຫັນມັນໂຕນລົງໜອງດ້ວງເດ້ ຢາກເຫັນມັນໂຕນລົງບຶງທາດຫຼວງເດ້. ມັນຊິໄປໃສ? ບ້ານບັກຈີນ ເຮືອນບັກຈີນ ເຜົາມັນສູ ເອົາມັນເລີຍ. ເຄື່ອງມືມັນ ລົດມັນ ກອງທັບມັນ ເຜົາຖິ້ມ. ລົດໄຟມັນເຜົາຖິ້ມ ບໍ່ຕ້ອງເອົາໄວ້ ບໍ່ຕ້ອງການ. ບໍ່ມີລົດໄຟກໍບໍ່ໄດ້ຕາຍດອກ. ທີ່ຈິງແລ້ວເຮົາຕ້ອງການບໍ່ລົດໄຟ? ຕ້ອງການຢູ່ ແຕ່ບໍ່ຕ້ອງການການກົບຂີ່ຂົ່ມເຫງ ບໍ່ຕ້ອງການການເປັນໜີ້ເປັນສິນ ບໍ່ຕ້ອງການການມາຄອບງຳຈາກຈີນ. ເຮົາໜີ ບັນພະບຸລຸດເຮົານີ້ໜີຈີນມາແຕ່ສິບສອງພັນນາ ໜີຈີນມາແຕ່ເມືອງລຸງເມືອງປາ ໜີພວກຈີນອັນນີ້ ກໍຍັງມາພໍ້ມັນຢູ່. ໜີໄປໃສມັນກໍນຳແຊກແຊງ ນຳຮາວີຢູ່. ຂ້າພະເຈົ້າສາບແຊ່ງໃຫ້ຈີນນີ້ ລູກລະເບີດນິວເຄລຍຖະຫຼົ່ມມັນ ໃຫ້ມັນວອດຈາກແຜ່ນດິນໄປ. ຂໍໃຫ້ຈີນແຜ່ນດິນໃຫຍ່ຄອມມິວນິດນີ້ລົ້ມສະຫຼາຍຕາຍໄປໃນທີ່ສຸດ. ສາທຸໂລກເອີຍ ຂໍໃຫ້ສັກສິດເດີ ຂໍໃຫ້ມັນຫາຍະນະແບບຣັດເຊຍນັ້ນແຫຼະ. ຢາກຂ້າເພິ່ນໂຕຕາຍ ພີ່ນ້ອງບັກໂປຕີນ. ຂ້າພະເຈົ້າເວົ້າທຳອິດແມ່ນບໍ່? ຜູ້ໃດຈື່ບໍ່? ຢາກໃຫ້ເພິ່ນດັບໂຕດັບ ຢາກໃຫ້ເພິ່ນວາຍໂຕວາຍນະ. ຖືກບັກໂປຕີນແລ້ວພີ່ນ້ອງ ບາດນີ້ນະ ຖືກມັນແລ້ວ. ມັນໄປຂໍຊື້ອາວຸດ S-400 ຄືນຈາກຕຸກີ ເພາະວ່າມັນບໍ່ມີອັນຊິມາຕໍ່ລອງແລ້ວ. ດຽວນີ້ລູຮັນ ຢູເຄຣນໃກ້ຊິປົດປ່ອຍລູຮັນ ໃກ້ຊິປົດປ່ອຍໂດເນັດແລ້ວ ຈໍ້ເຂົ້າ ຈໍ້ເຂົ້າແລ້ວພີ່ນ້ອງ ປິດລ້ອມ. ທະຫານ 5,000 ຄົນຖືກຢູເຄຣນປິດລ້ອມດຽວນີ້ນະ ເຂົ້າກິນກໍບໍ່ມີ ນ້ຳໃຊ້ກໍບໍ່ມີ ຍອມຈຳນົນໄປເທື່ອລະກອງຮ້ອຍ ສອງກອງຮ້ອຍ ໄປບໍ່ລອດແລ້ວ. ຢູເຄຣນປິດລ້ອມໄວ້ອີ່ຫຼີພີ່ນ້ອງ ຕັດຫຼັງພີ່ນ້ອງ. ຂ້າພະເຈົ້າເວົ້າແລ້ວວ່າຢູເຄຣນເຂົາມີເທັກນິກ ເຂົາຊິຕັດຫຼັງ. ຕ້າບອກວ່າມັກຕອນທີ່ເຂົາໄລ່ທຸບເສື້ອຜ້າໄມ່ໄດ້ໃສ່ ໂຕນໜີລົງຄອງນັ້ນແຫຼະ ມັກຫຼາຍ. ລຸງກໍມັກໄດ໋ຕ້າເອີຍ ມັກຢາກເຫັນແນວນັ້ນແຫຼະ ຢາກເຫັນບັກທອງລຸນແກ້ຜ້າ ມັນຊິເປັນຈັ່ງໃດ? ມັນຊິຖົກໂຖຍ ຖົກໂຖຍ ໂຕນລຳນ້ຳຂອງກໍບໍ່ໄດ້. ຊິໂຕນລົງໃສ? ມັນຊິໂຕນລົງໃສ? ມັນຊິໂຕນລົງໜອງຂີ້ຕົມ ມັນຊິໂຕນລົງຕາຄອງທີ່ເປື້ອນໆນັ້ນແຫຼະ ໃຫ້ມັນລອຍຕາຄອງເປື້ອນໆ ບັກທອງລຸນນະ. ໃຫ້ມັນປະເມຍນ້ອຍມັນ ໃຫ້ມັນໜີປະເຮືອນມັນ ສົມນ້ຳໜ້າກະລາຫົວເຈາະມັນແຫຼະບາດນີ້ນະ. ນີ້ ດັ່ງນັ້ນຣັດເຊຍຖືກດຽວນີ້ກຳຕາມສະໜອງແລ້ວ ໂດນັລ ທຣຳກໍຊິເອົາເລື່ອງ ສົ່ງອາວຸດໄປໃຫ້. ຢູເຄຣນດຽວນີ້ຊະນະໄປເປັນຂັ້ນເປັນຕອນ ຊະນະໄປເປັນຂັ້ນເປັນຕອນພີ່ນ້ອງ ກຳຕາມສະໜອງບັກໂປຕີນແລ້ວ. ຫວັງຊິເຂັ່ນຂ້າຢູເຄຣນ ຫວັງຊິເອົາໃຫ້ດັບສູນ ຫວັງຊິໃຫ້ເຊເລັນສກີບໍ່ມີທີ່ຢູ່ພີ່ນ້ອງ. ແຕ່ສຸດທ້າຍເຊເລັນສກີວາງແຜນໂຄ່ນລົ້ມຣັດເຊຍຢ່າງເປັນຂັ້ນເປັນຕອນພີ່ນ້ອງ. ແລ້ວຕອນນີ້ຄົນມອສກູຮູ້ສຶກໄມ່ປອດໄພແລ້ວນະ ກັງວົນແລ້ວນະ. ບ້ານຖືກທຳລາຍ, ຕຶກຫ້າງໃຫຍ່ໆຖືກທຳລາຍ, ສາງນ້ຳມັນ, ສາງອາວຸດ, ສາງກະສຸນ, ສາງອາຫານ, ໂຮງງານທີ່ສ້າງໂດຣນ, ໂຮງງານສ້າງອາວຸດຖືກທຳລາຍແລ້ວນະ. ແລ້ວຄັງນິວເຄລຍພີ່ນ້ອງ, ຄັງເກັບອາວຸດນິວເຄລຍຢູ່ໃນແດນທີ່ວ່າຢູເຄຣນ ຣັດເຊຍຕຽມຍິງນິວເຄລຍນັ້ນນະ, ຖືກຢູເຄຣນເຂົາຍິງຖະຫຼົ່ມໄປ ລູກຟລາມິງໂກ ຕັນກວ່ານ້ຳໜັກ ລະເບີດຂຶ້ນ ໂລງນິວເຄລຍໄປພໍໂລງ ແຕກສະນະໂມພີ່ນ້ອງ. ແຕ່ຣັດເຊຍບໍ່ລາຍງານ ບໍ່ລາຍງານ. ລົດຫຍັງກໍຕາມ ນິວເຄລຍຂຶ້ນໄປໃສກະຢ່າ ສາຍຕາໂລກນີ້ຈັບເຫັນເບິດ. ເຂົາເຫັນເບິດພີ່ນ້ອງ. ເຂົາເຫັນນິວເຄລຍຂົນໄປໃສ ແກ່ໄປໃສ ລາກໄປໃສ ເຂົາເຫັນເບິດ. ຢູເຄຣນມີຕາທິບຫູທິບພີ່ນ້ອງ. ຄວາມສະຫຼາດຂອງຢູເຄຣນນີ້ພັດທະນາກ້າວໄກໄປຈົນວ່າເປັນຫູທິບຕາທິບ. ຍິງລູກປືນໄປບໍ່ຕ້ອງເສຍ, ບໍ່ຕ້ອງຍິງໂລໂລເລເລ. Good morning ວົງສະຫວັນ. ຍິງແລ້ວເຂົ້າເປົ້າໂລດ, ຕູມໂລດ. ສັດຕົວໃດໄປກະຕູມໂລດພີ່ນ້ອງ. ນີ້ແຫຼະ ເຫັນໄດ້ແລ້ວບໍ່ລະ? ເຫັນໄດ້ແລ້ວບໍ່ ສົງຄາມແບບໃໝ່? ໂລກທັງໂລກ ນາໂຕທັງນາໂຕ ຢູໂຣບທັງຢູໂຣບ ທັງອາເມລິກາ ກໍຖອດຖອນບົດຮຽນຈາກສະໜາມລົບໃນຢູເຄຣນ. ບໍລິສັດອາເມລິກາ ກຸ່ມ Blackwater ແລ່ນເຂົ້າໄປຢູເຄຣນ ເພື່ອຈະໄປຂໍຊື້ອະນຸຍາດເລື່ອງການຜະລິດໂດຣນ ເພື່ອຈະໄປຂໍເຊັນສັນຍາອັນໃດໜຶ່ງປົກປ້ອງປະເທດຢູເຄຣນ, ແຕ່ຢູເຄຣນເຂົາບໍ່ໄວ້ໃຈປານໃດ. ເຂົາບໍ່ໄວ້ໃຈເລື່ອງເຈົ້າຈະມາຫາຜົນປະໂຫຍດນຳເຂົາ. ຍັງ ຖ້າເຈົ້າຢາກເຮັດ ເຂົາອາດຈະໃຫ້ເຈົ້າຈັດກອງທະຫານຂຶ້ນມາໜູນຢູເຄຣນ. ຮັບອາສາສະໝັກ ທະຫານອາສາສະໝັກທົ່ວໂລກມາລົບຊ່ອຍຢູເຄຣນ ເຂົາອາດຈະຮັບ. ແຕ່ເລື່ອງເທັກໂນໂລຢີ ເລື່ອງການບໍລິຫານ ຢູເຄຣນເຂົາປົກປ້ອງໄວ້ ເຂົາກັນໄວ້ຫຼາຍຊັ້ນ ບໍ່ໃຫ້ເຈົ້າເຂົ້າໄປເຖິງເຊເລັນສກີເລີຍ. ນີ້ ເຂົາປົກປ້ອງ. ດັ່ງນັ້ນພີ່ນ້ອງ ຂ້າພະເຈົ້າໝັ້ນໃຈວ່າຢູເຄຣນເຂົາມີບົດຮຽນ. ໂດນັລ ທຣຳ ເຄີຍເວົ້າໃຫ້ເຂົາເທື່ອໜຶ່ງວ່າ ເຮີ້ຍ ເຈົ້າບໍ່ມີ no card and you hand no card, you have no card ວ່າຊັ້ນ. ໂດນັລ ທຣຳ ບອກ. ແຕ່ດຽວນີ້ເຊເລັນສກີກຳໄພ້ບັກແອັດສາມບັກແອັດຢູ່ໃນມື, ໝາກເທົາສາມໝາກເທົາຢູ່ໃນມື, ໝາກບິດສາມໝາກບິດຢູ່ໃນມື. ເຊເລັນສກີກຳໝົດພີ່ນ້ອງ. ບໍ່ມີຜູ້ໃດບັງຄັບເຊເລັນສກີໃຫ້ຢຸດໄດ້. ດັ່ງນັ້ນ ໂດນັລ ທຣຳ ບອກວ່າຈະຂໍພົບເຊເລັນສກີໃນ 2 ອາທິດຂ້າງໜ້າ. ພົບເພື່ອອະໄລ? ເລື່ອງສັນຕິພາບ. ແຕ່ໄມ່ໃຊ່ເງື່ອນໄຂທີ່ເຊເລັນສກີຈະຍອມນະ. ເຊເລັນສກີຈະເປັນຄົນວາງເງື່ອນໄຂວ່າຈະຢຸດບໍ່? ຈະຢຸດຍິງມອສກູບໍ່? ຈະຢຸດຖະຫຼົ່ມມອສກູບໍ່? ແມ່ນເຊເລັນສກີຈະຢຸດ. ຖ້າຈະໃຫ້ຢຸດນັ້ນ ຣັດເຊຍຕ້ອງຖອຍອອກໄປ get out of land, of our land, of our motherland, get out. ນີ້ ດັ່ງນັ້ນ ຣັດເຊຍຕ້ອງຖອຍອອກໄປຈາກດິນແດນບ້ານຂອງຢູເຄຣນ. ຕ້ອງໜີໄປ, ຕ້ອງຖອນທະຫານໄປ ຈັ່ງຊິຢຸດຍິງ. ຖ້າຊັ້ນບໍ່ຢຸດຖະຫຼົ່ມ, ເຮືອກະຖະຫຼົ່ມ, ສະໜາມບິນກະຖະຫຼົ່ມ, ຄັງອາຫານກະຖະຫຼົ່ມ, ເຣດາກະຖະຫຼົ່ມ, ບໍ່ເຫຼືອຫຍັງແລ້ວ, ບໍ່ເຫຼືອຫຍັງແລ້ວ. ແລ້ວຖະຫຼົ່ມມອສກູທຸກມື້ທຸກວັນ, ຊ້ຳຢູ່ຫັ້ນ. ບໍ່ນ້ຳມັນ ແປງຂຶ້ນມາຖະຫຼົ່ມອີກ, ແປງຂຶ້ນມາຖະຫຼົ່ມອີກ. ນີ້ ລາວນັ້ນມັນເປັນຂີ້ຂ້າຂອງເຂົາ. ລິງນ້ອຍ ເຈົ້າເປັນລູກຫຼານປະຕິວັດ, ເຄີຍຢູ່ນຳເຂົາ, ເຈົ້າຮູ້ນິໄສກັນດີ. ເຈົ້ານັ້ນແຫຼະຊິເປັນຜູ້ນຳສຳຄັນ, ເຈົ້ານັ້ນແຫຼະຊິຜູ້ສາມາດເອົາຊະນະພໍ່, ເອົາຊະນະແມ່, ເອົາຊະນະປ້າ, ຊະນະລຸງເຈົ້າ ທີ່ຢູ່ໃນຖັນແຖວປະຕິວັດ ໃຫ້ເຂົ້າໃຈການບ້ານການເມືອງ, ໃຫ້ເຂົ້າໃຈຫົວອົກຂອງປະຊາຊົນ. ເຈົ້ານັ້ນແຫຼະລິງນ້ອຍ. ລຸງໝັ້ນໃຈວ່າເຈົ້າມີຄວາມຮູ້ພໍທີ່ຈະໄປຄອນວິນ ທີ່ຈະໄປເອົາຊະນະໃຈຂອງພວກປະຕິວັດທີ່ຫຼົງທາງໄປນັ້ນນະ. ໄປບອກເຂົາວ່າເຂົາຫຼົງທາງ, ເຂົາຕາມທາງຫາຍະນະແລ້ວປັດຈຸບັນນີ້, ຕາມທາງຄົນທີ່ພ່າຍແພ້. ໂດຣນບໍ່ແມ່ນນາໂຕຊ່ວຍຜະລິດບໍ? ບໍ່. ຢູເຄຣນເຂົາມີປະສົບການເອງ, ເຂົາປະສົບການເອງ. ເຂົາຊື້ຈາກນາໂຕ, ເຂົາຊື້ຈາກຢູໂຣບແມ່ນ, ແຕ່ວ່າຄົນຢູເຄຣນເປັນຄົນທີ່ຮູ້ຈັກເທັກໂນໂລຢີມາກ່ອນແລ້ວ. ຍົນເຂົາກໍຜະລິດເປັນ, ລົດຖັງເຂົາກໍຜະລິດໃນກຽບ, ກຸງກຽບນັ້ນ. ເຂົາຜະລິດເບິດໃດ໋. ຄົນຢູເຄຣນເຂົາມີເອັນຈິເນຍ, ເຂົາມີວິສະວະກອນຂອງເຂົາມາກ່ອນແລ້ວ. ໃນສະໄໝສະຫະພາບໂຊວຽດກໍແມ່ນກຸງກຽບນັ້ນເປັນສະຖານສຶກສາຂອງສະຫະພາບໂຊວຽດໃດ໋. ແມ່ນຄົນຢູເຄຣນໃດ໋ທີ່ເຂົາມີຄວາມຮູ້ຄວາມຫຼັກໃດ໋. ຍົນບາງອັນ, ຍົນບາງລຳ, ກາໂກ້ບາງລຳນີ້ແມ່ນຂອງຢູເຄຣນໄດ້ຜະລິດຂຶ້ນມາໃດ໋. ບໍ່ແມ່ນນາໂຕໄປຊ່ອຍເຂົາໃດ໋. ນາໂຕໃຫ້ເງິນບໍ? ຢູໂຣບໃຫ້ເງິນບໍ? ແມ່ນອັນນັ້ນ ຊ່ອຍເລື່ອງເງິນ. ແຕ່ວ່າເລື່ອງອາວຸດທັນສະໄໝນີ້ບໍ່ແມ່ນຈັກດີ້. ເຂົາບໍ່ຢາກໃຫ້ຢູເຄຣນມີອາວຸດທາງໄກ ເພື່ອຢ້ານໄປທຳລາຍຣັດເຊຍ, ຢ້ານຣັດເຊຍລົ້ມສະຫຼາຍ.